ຖ້າທ່ານຊື້ສິ່ງທີ່ບໍ່ຈຳເປັນ, ສຸດທ້າຍທ່ານຈະຂາຍສິ່ງທີ່ຈຳເປັນອອກໄປ. ຄົນລວຍມັກສຶກສາຫາຄວາມຮູ້ຫຼາຍກວ່າບັນເທີງ, ແຕ່ຄົນຈົນເທົ່າໃດນະ ຍິ່ງມັກບັນເທີງຫຼາຍກວ່ານັ້ນ. ຢາກໃຫ້ຄົນອື່ນຍອມຮັບ. ທ່ານຮູ້ບໍ່ວ່າ ຍິ່ງຕ້ອງການໃຫ້ຄົນຍອມຮັບເທົ່າໃດນະ ທ່ານຍິ່ງຫ່າງໄກຈາກຄວາມສຳເລັດເທົ່ານັ້ນ. ຄົນລວຍເຮັດໃນສິ່ງຕົວເອງຮັກ, ສ່ວນຄົນທຳມະດາຫາເງິນຈາກສິ່ງຕົວເອງບໍ່ມັກ. ເລົ່າຈື່ ນັກປາດຈີນບອກວ່າ ຄົນທີ່ບໍ່ຮູ້ຈັກພໍນະ, ຄົນທີ່ຮູ້ຈັກພໍຄືຄົນທີ່ຮັ່ງມີຢ່າງແທ້ຈິງ. ຖ້າທ່ານຮູ້ຈັກພໍ ກໍໝາຍຄວາມວ່າທ່ານເປັນຄົນລວຍ. ເບິ່ງແຍງສຸຂະພາບ. ສຸຂະພາບສຳຄັນຫຼາຍ. ສຸຂະພາບແມ່ນຊັບສົມບັດທີ່ຍິ່ງໃຫຍ່ທີ່ສຸດຂອງຄົນເຮົາທີ່ມີຢູ່. ຖ້າທ່ານໄປເຮັດວຽກ ສຸຂະພາບມີບັນຫາ ເຮັດວຽກບໍ່ໄດ້ດີ. ອັນນີ້ສຳຄັນຫຼາຍ. ການບໍລິຫານສຸຂະພາບແມ່ນ ໜຶ່ງ ແມ່ນເວົ້າເລື່ອງອາຫານການກິນ, ແຕ່ວ່າສິ່ງສຳຄັນທີ່ສຸດທີ່ຂ້າພະເຈົ້າຢາກບອກຄື ການຕື່ນນອນແຕ່ເຊົ້າ. ເຂົາວິໄຈອອກມາວ່າ ຄົນໃດມັກຕື່ນນອນແຕ່ເຊົ້າໆ ຄົນນັ້ນເປັນຄົນທີ່ສະຫຼາດ ແລະ ມັກເປັນຄົນທີ່ປະສົບຄວາມສຳເລັດ. ມະຫາເສດຖີອັນດັບໜຶ່ງຂອງທະວີບອາຊີນະ ລີກາຊິງນະ ລາວຕື່ນນອນ 4 ໂມງທຸກມື້. 4 ໂມງຫາ 5 ໂມງ ລາວຈະອ່ານປຶ້ມ. ອ່ານປຶ້ມຫຍັງ? ອ່ານປຶ້ມເກົ່າໆ. ເວລາເອົາປຶ້ມເກົ່າໆມາອ່ານ, ຫຼັງຈາກນັ້ນມາລາວກໍຈະຂາຍປຶ້ມເກົ່າໆອອກໄປ ແລ້ວລາວກໍຈະເອົາເຂົ້າມາອ່ານ. ຄົນຕື່ນນອນແຕ່ເຊົ້າເປັນຄົນທີ່ມັກປະສົບຄວາມສຳເລັດ. ເປັນຄົນທີ່ມີສຸຂະພາບແຂງແຮງ. ທ່ານບາງຄົນບອກວ່າ ອາຈານ ຕື່ນນອນເຊົ້າບໍ່ໄດ້. ບໍ່ຍາກ, ນອນໄວ. ນອນໄວບໍ່ໄດ້, ບໍ່ຍາກ, ບໍ່ຕ້ອງເບິ່ງທີວີ. ທ່ານປິດເບິດເຟສບຸກ, ປິດຕົວອື່ນ, ບໍ່ໃຫ້ຫຼິ້ນ, ບໍ່ໃຫ້ຫຍັງ, ບໍ່ໃຫ້ມີທີວີ, ທ່ານຈະນອນໄວ. ອ່ານປຶ້ມ. ມື້ນີ້ຊື້ປຶ້ມໄປຫຼາຍ, ອ່ານປຶ້ມແລ້ວຢາກນອນ. ຂ້າພະເຈົ້າອ່ານປຶ້ມກໍຢາກນອນຄືກັນ. ອັນນີ້ວິທີບໍລິຫານເວລານະ. ໂຕຕໍ່ມາລະແມ່ນສິ່ງແວດລ້ອມ. ທ່ານຕ້ອງເຮັດວຽກ ຫຼື ຢູ່ໃສກໍຢ່າ ຫາສິ່ງແວດລ້ອມທີ່ດີ. ພືດພັນດີກໍຢ່າ ຖ້າໄປປູກໃສ່ສິ່ງແວດລ້ອມບໍ່ດີນະ ກະອອກມາບໍ່ດີ. ທ່ານຕ້ອງຫາສິ່ງແວດລ້ອມທີ່ດີ. ພືດພັນບໍ່ດີ ແຕ່ປູກໃນດິນດີ ມັນກໍອອກມາງາມເນາະ. ຈົ່ງຢູ່ທ່າມກາງຄົນເກັ່ງ ແລະ ຄົນປະສົບຄວາມສຳເລັດ. ຖ້າທ່ານຢູ່ກັບຄົນແບບໃດ, ໃກ້ຊິດແບບໃດ, ທ່ານຈະເປັນແບບນັ້ນ. ທ່ານຕ້ອງມີເຄືອຂ່າຍ. ຖ້າທ່ານຢາກປະສົບໃນຊີວິດນະ, ທ່ານຕ້ອງມີເຄືອຂ່າຍ, ເຄືອຂ່າຍພາຍໃນ ແລະ ພາຍນອກ. ເຄືອຂ່າຍພາຍໃນກໍໝາຍຄວາມວ່າຢູ່ໃນບ່ອນເຮັດວຽກ, ທ່ານຕ້ອງຮູ້ຈັກຮັກແພງກັບຄົນທີ່ເກັ່ງໆ, ຄົນທີ່ດີໆ, ຄົນທີ່ປະສົບສຳເລັດໄວ້. ແລະ ເຄືອຂ່າຍທາງນອກເນຍ ທ່ານຕ້ອງເຂົ້າສະມາຄົມຊົມລົມ, ມາງານສຳມະນາຕ່າງໆ ໃຫ້ຮູ້ຈັກຄົນທີ່ເກັ່ງໆໄວ້ເນາະ. ຮຽນຮູ້ຈາກຄວາມລົ້ມເຫຼວ ແລະ ບໍ່ຍອມຈຳນົນ. ມັນບໍ່ສຳຄັນວ່າຄົນເຮົາລົ້ມຈັກເທື່ອ, ແຕ່ສຳຄັນວ່າເຮົາລຸກຂຶ້ນໄດ້ທຸກເທື່ອທີ່ລົ້ມລົງ. ອັນນີ້ພະຍາຍາມທີ່ສຸດຄື ຢ່າໄປຍອມຈຳນົນ, ເວລາເຮັດຫຍັງກໍຢ່າ. ຖ້າຊີວິດຄົນເຮົານະ ເຂົາບອກວ່າ ມັນບໍ່ມີຄຳວ່າລົ້ມເຫຼວ, ມັນມີແຕ່ບົດຮຽນ. ແຕ່ຄົນເຮົາຄິດວ່າເປັນຄວາມລົ້ມເຫຼວ, ທີ່ຈິງບໍ່ແມ່ນ. ທ່ານເຮັດຜິດພາດ, ນັ້ນໃຫ້ຖືເປັນບົດຮຽນ ແລະ ທ່ານເລີ່ມໃໝ່ອີກ. ເຈ ເຄ ໂຣລິງ ນັກຂຽນນະວະນິຍາຍຂອງແຮຣີ ພອດເຕີ ເປັນມະຫາເສດຖີອັນດັບໜຶ່ງຂອງທະວີບເອີຣົບ. ລາວບອກວ່າຢ່າຢ້ານຄວາມລົ້ມເຫຼວ. ຖ້າຊີວິດຄົນເຮົານະ ຫາກຢ້ານຄວາມລົ້ມເຫຼວນະ, ເຮົາຕ້ອງດຳລົງຊີວິດດ້ວຍຄວາມລະມັດລະວັງທີ່ສຸດ. ຖ້າເຮົາດຳລົງຊີວິດດ້ວຍຄວາມລະມັດລະວັງທີ່ສຸດ ກໍໝາຍຄວາມວ່າເຮົາຄືກັບບໍ່ມີຊີວິດຢູ່, ເພາະວ່າລະວັງໝົດທຸກຢ່າງ. ຖ້າເຮົາເປັນແບບນັ້ນ ກໍໝາຍຄວາມວ່າເຮົາລົ້ມເຫຼວແທ້ໆ. ທ່ານຕ້ອງຢາກເຮັດຫຍັງ ທ່ານເຮັດໂລດ. ຢ່າໄປຢ້ານຄວາມລົ້ມເຫຼວຫຼາຍ. ຖ້າຢ້ານຫຼາຍກໍໝາຍຄວາມວ່າເຮົາເກືອບບໍ່ມີຊີວິດຢູ່ເລີຍ. ຄົນຢິວເຂົາບອກແບບນີ້, ເຂົາວ່າສູດບໍລິຫານຄວາມສຳເລັດ, ອັນນີ້ຂ້າພະເຈົ້າຢືມຂອງນັກຮຽນມາເດີ້. ຄົນຢິວເຂົາບອກວ່າຊີວິດຄືກັບເລກສົມຜົນ 1 ບວກ 1 ເປັນ 2. ຊີວິດເຮັດວຽກຄວາມສຳເລັດ 1 ບວກ 1 ເປັນ 2. ຖ້າທ່ານມີຊີວິດເຮັດວຽກລົ້ມເຫຼວ, ລົ້ມເຫຼວ, ລົ້ມເຫຼວ, ໝາຍຄວາມວ່າທ່ານຈະເທົ່າກັບວ່າຊີວິດບວກ 1 1 1 ມັນອາດຈະເປັນ 5 ເປັນ 6. ຍິ່ງລົ້ມເຫຼວເທົ່າໃດ, ຍິ່ງຄວາມສຳເລັດຍິ່ງໃຫຍ່ເທົ່ານັ້ນ. ຖ້າທ່ານບໍ່ເຄີຍຜິດພາດ, ບໍ່ເຄີຍເລີຍ, ໝາຍຄວາມວ່າທ່ານບໍ່ລອງເຮັດສິ່ງໃໝ່. ຄົນເຮົາຖ້າລອງເຮັດສິ່ງໃໝ່ ມັນຕ້ອງຜິດພາດທຳມະດາ, ແຕ່ສຳຄັນທີ່ສຸດ ຜິດພາດແລ້ວເຮົາຕ້ອງຮຽນຮູ້. ທ່ານສຸພານຸວົງເພິ່ນກໍບອກໃນຄຳສອນຂອງລຸງສຸພານຸວົງ, ເພິ່ນບອກວ່າຄວາມຜິດພາດບໍ່ແມ່ນຄວາມຊົ່ວ. ອັນຄວາມຊົ່ວຄືເຮັດຜິດແລ້ວບໍ່ປ່ຽນແປງ. ຜິດພາດປ່ຽນແປງໂລດ, ແລ້ວບໍ່ຕ້ອງຢ້ານຜິດນະ. ການລົງມືເຮັດ, ຂ້າພະເຈົ້າເວົ້າມາເບິດມື້ເຊົ້ານີ້ນະ, ຖ້າວ່າເມືອໄປແລ້ວທ່ານບໍ່ລົງມືເຮັດ, ໝາຍຄວາມວ່າທ່ານຈະບໍ່ປະສົບຄວາມສຳເລັດ. ຖ້າລືມສິ່ງຂ້າພະເຈົ້າເວົ້າມາມື້ເຊົ້ານະ, ໃຫ້ຈື່ຂໍ້ດຽວຄືລົງມືເຮັດໂລດ. ລົງມືເຮັດແມ່ນກົດແຫ່ງຄວາມສຳເລັດທີ່ສຳຄັນຫຼາຍ. ເຂົາບອກວ່າຄວາມຈິງຊີວິດເຮົານະ, ຄວາມຈິງຢູ່ນີ້, ເປົ້າໝາຍເຮົາຢູ່ນີ້. ການລົງມືເຮັດລະແມ່ນຄືກັບຂົວ, ຖ້າທ່ານບໍ່ຍອມລົງມືເຮັດຈັກເທື່ອ ກໍໝາຍຄວາມວ່າທ່ານຈະບໍ່ໄປເຖິງເປົ້າໝາຍຈັກເທື່ອ. ນັ້ນກໍໝາຍຄວາມວ່າ ຖ້າຢາກປະສົບຄວາມສຳເລັດ ທ່ານຕ້ອງໃຫ້ໄປເຖິງເປົ້າໝາຍ. ຖ້າໃຫ້ໄປເຖິງເປົ້າໝາຍ ທ່ານຕ້ອງສ້າງຂົວ. ອັນສ້າງຂົວນັ້ນແຫຼະ ກໍໝາຍຄວາມວ່າລົງມືເຮັດ. ແລ້ວຄົນເຮົາລົ້ມເຫຼວ ຫຼືຄົນເຮົາບໍ່ໄປໃສ ບໍ່ຮອດໃສຈັກເທື່ອ ຍ້ອນຫຍັງ? ບໍ່ລົງມືເຮັດຈັກເທື່ອ. ຍ້ອນຫຍັງ? ຍ້ອນຖ້າຄວາມພ້ອມ. ຖ້າຄວາມພ້ອມ, ສອງມາບໍ່ມີເວລາ, ສາມມາບໍ່ມີເງິນ, ສີ່ມາບອກວ່າມີເຫດຜົນ 100 ເຫດຜົນ, ແຕ່ສຸດທ້າຍມາກໍບໍ່ປະສົບສຳເລັດ. ສະຕີຟ ຈັອບ ລາວບອກວ່າ ມັນບໍ່ສຳຄັນວ່າທ່ານຢາກເຮັດຫຍັງໃນອະນາຄົດ. ມີຫຼາຍຄົນມາບອກວ່າ ຂ້ອຍຢາກເຮັດອັນນີ້ໃນອະນາຄົດ, ຂ້ອຍຊິຂຽນປຶ້ມ 10 ເຫຼັ້ມ, ຂ້ອຍຊິໄປຮຽນດັອກເຕີໃຫ້ຈົບສອງສາຂາ, ຂ້ອຍຊິເອົາໃບປະກາດ 10. ມັນບໍ່ສຳຄັນວ່າທ່ານຢາກເຮັດຫຍັງໃນອະນາຄົດ. ໂລກເຂົາບໍ່ໄດ້ສົນໃຈວ່າທ່ານຢາກເຮັດຫຍັງໃນອະນາຄົດ, ໂລກເຂົາສົນໃຈວ່າປັດຈຸບັນນີ້ທ່ານເຮັດຫຍັງ. ຂ້າພະເຈົ້າມີຄຳຄົມໃຫ້ເນາະ. ເອົາຄຳຄົມຂອງຮາວາດກ່ອນ. ມະຫາໄລຮາວາດບອກວ່າ ຖ້າຫາກດຽວນີ້ເອົາແຕ່ນອນງີບນ້ຳລາຍໄຫຼ, ອະນາຄົດຕໍ່ໄປຕ້ອງຫຼັ່ງນ້ຳຕາ. ຖ້າປັດຈຸບັນນີ້ນອນງີບນ້ຳລາຍໄຫຼ, ອະນາຄົດຕໍ່ໄປຕ້ອງຫຼັ່ງນ້ຳຕາ. ຖ້າທ່ານບໍ່ຍອມເຮັດຫຍັງຈັກຢ່າງ, ອະນາຄົດຈະຮ້ອງໄຫ້. ຢາກຖືກເລກເປັນເສດຖີຍັງບໍ່ຊື້, ຢາກເປັນນັກປະພັນທີ່ມີຊື່ຍັງບໍ່ຂຽນ, ຢາກປະສົບຄວາມສຳເລັດຍັງບໍ່ຂະຫຍັນໝັ່ນພຽນ, ຈົນຮອດມື້ສີຜົມປ່ຽນເປັນສີຂາວ, ເຈົ້າກໍຍັງຄືເກົ່າ. ຍ້ອນຫຍັງ? ບໍ່ຍອມເຮັດຈັກເທື່ອ. ເມືອໄປມື້ແລງຢາກເຮັດຫຍັງເຮັດໂລດ. ເວລາປູກຕົ້ນໄມ້ທີ່ດີທີ່ສຸດ, ຂົງຈືບອກວ່າ ເວລາປູກຕົ້ນໄມ້ທີ່ດີທີ່ສຸດແມ່ນ 20 ປີທີ່ຜ່ານມາ. ແຕ່ເວລາປູກຕົ້ນໄມ້ທີ່ດີທີ່ສຸດຄັ້ງທີສອງແມ່ນປັດຈຸບັນນີ້. ທ່ານຢາກກິນໝາກ ເມືອໄປປູກໂລດ, ຝົນກຳລັງຕົກ, ປູກເລີຍ, ອີກ 5 ປີໄດ້ກິນໝາກໂລດ. ທ່ານບໍ່ຕ້ອງບອກວ່າ ໂອ້ຍ ບໍ່ມີເວລາ, ເຮົາຊ້າເກີນໄປແລ້ວ. ບໍ່ມີຄຳວ່າຊ້າເກີນໄປໃນສິ່ງທີ່ຢາກຈະເຮັດ. ລົງມືເຮັດ. ອັນນີ້ແມ່ນກົດທີ່ສຳຄັນທີ່ສຸດ. ຄຳແນະນຳພິເສດ, ກຸນແຈສູ່ຄວາມສຳເລັດກໍຄືຫຍັງ? ທ່ານຕ້ອງຮູ້ວ່າທ່ານມັກຫຍັງ. ຢ່າລືມເດີ, ເຮົາກັບໄປສູ່ທ່ານມັກຫຍັງ ແລະ ຕັ້ງເປົ້າໝາຍໃນສິ່ງຕົວເອງມັກ. ອັນນັ້ນຄືກົດ ແລະ ລົງມືເຮັດ. ຂໍ້ທີສອງມາຄື ຈົ່ງຖະໜອມຖ່ອມຕົວ, ເພາະວ່າການໂອ້ອວດເປັນການສ້າງສັດຕູເນາະ. ຂໍ້ທີສາມມາແມ່ນ ການລົງມືເຮັດກໍບໍ່ໝາຍຄວາມວ່າທ່ານຕ້ອງປະສົບສຳເລັດໃດ໋. ເຮົາຕ້ອງເຮັດຢ່າງຕໍ່ເນື່ອງເນາະ. ຂໍ້ທີສີ່ ບໍ່ມີທາງລັດສູ່ຄວາມສຳເລັດເນາະ. ຂໍ້ທີຫ້າກໍໝາຍຄວາມວ່າ ອັນນີ້ສຳຄັນ, ຂໍ້ທີຫ້າ ເວລາທ່ານປະສົບຄວາມສຳເລັດ ບໍ່ໝາຍຄວາມວ່າທຸກຄົນຕ້ອງຍິນດີກັບທ່ານໃດ໋. ມັນຈະມີຄົນຈຳນວນໜຶ່ງທີ່ບໍ່ມັກ. ບາງຄົນບອກວ່າ ອາຈານ ເປັນຫຍັງຂ້ອຍເຮັດດີຄືມີຄົນຊັງ? ເຂົາຊັງ. ທ່ານຕ້ອງຍອມຮັບກົດຂໍ້ນີ້ ກໍຄືບໍ່ແມ່ນທຸກຄົນທີ່ເຫັນດີກັບເຮົາ. ຂ້າພະເຈົ້າຂຽນປຶ້ມຫ້າເຫຼັ້ມ ຫົກເຫຼັ້ມ ບໍ່ໝາຍຄວາມວ່າທຸກຄົນຕ້ອງເຫັນດີກັບຂ້າພະເຈົ້າເດ້. ບາງຄົນດ່າຂ້າພະເຈົ້າອີກວ່ານັກຂຽນຕາບເສື້ອ. ທ່ານກໍຕ້ອງຍອມຮັບວ່າມີຄົນຊັງ, ແຕ່ສຳຄັນທີ່ສຸດ ທ່ານຢ່າຫຍໍ້ທໍ້, ຢ່າເອົາຄຳດ່າຂອງເຂົາມາ. ຂ້າພະເຈົ້າຖືກດ່າມາ, ຂ້າພະເຈົ້າຢຸດຂຽນ 5 ເດືອນ ວ່າຂ້າພະເຈົ້ານັກຂຽນຕາບເສື້ອ, ວ່າຂ້າພະເຈົ້າບໍ່ທັນຮອດ 60 ປີປະສົບສຳເລັດ, ວ່າຂ້າພະເຈົ້າເຮັດວຽກບໍ່ຮອດ 20 ປີ. ທ່ານຕ້ອງຍອມຮັບ, ກໍຄືໃຈຮ້າຍກໍໃດກໍຕາມ ກໍຕ້ອງຄິດວ່າມີຄົນຮັກຄົນຊັງ. ແຕ່ສຳຄັນທີ່ສຸດ ຢ່າເອົາຄຳເວົ້າຕົວນັ້ນມາຢຸດຄວາມຝັນເຮົາ. ຕ້ອງທຳໃຈ, ທ່ານເຮັດໄປໂລດ, ເຮັດໄປຈົນກະທັ່ງວ່າທ່ານພົບຄົນທີ່ຍອມຮັບ, ທ່ານເຮັດໄປຈົນກະທັ່ງວ່າມີຄົນສົ່ງເສີມທ່ານ. ແນ່ນອນ ທຳອິດຈະບໍ່ມີຄົນສົ່ງເສີມ, ມີຄົນຕໍ່ຕ້ານທ່ານ, ແຕ່ທ່ານເຮັດໄປເລື້ອຍໆ, ສຸດທ້າຍທ່ານຈະໄດ້ພົບກັບບຸກຄົນທີ່ສົ່ງເສີມ, ບຸກຄົນໃຫ້ກຳລັງໃຈ. ມື້ໜຶ່ງທ່ານຈະພົບ. ຂ້າພະເຈົ້າເຈີມາກັບ ພົບມາກັບຕົວນັ້ນ, ຂ້າພະເຈົ້າກໍຫຍໍ້ທໍ້ມາ, ແຕ່ຂ້າພະເຈົ້າຢາກບອກວ່າ ຖ້າທ່ານເຮັດໃນສິ່ງທີ່ແຕກຕ່າງ, ຈະມີຄົນຕໍ່ຕ້ານ, ຈະມີຄົນຊັງ, ແຕ່ທ່ານຢ່າຫຍໍ້ທໍ້. ພະພຸດທະເຈົ້າຍັງມີຄົນຊັງ, ບໍ່ມີໃຜດອກ. ພະພຸດທະເຈົ້າເປັນພະບິດາທີ່ຍິ່ງໃຫຍ່ຂອງໂລກ, ຍັງມີຄົນຊັງ. ເຂົາບອກວ່າວິທີບໍລິຫານຄົນຮັກຄົນຊັງແບບນີ້, ໃສ່ສູດ 33-33. ຄົນເຮົານະ 33 ເປີເຊັນນະ ເຂົາເກີດມາເພື່ອຮັກເຮົາ ແລະ ອີກ 33 ເປີເຊັນນັ້ນເກີດມາເພື່ອຊັງເຮົາ. ເຮົາເຮັດດີປານໃດກໍຢ່າ ເຂົາຈະຊັງເຮົາ ແລະ ອີກ 33 ເປີເຊັນບໍ່ໄດ້ຄິດຫຍັງກັບເຮົາ. ວິທີບໍລິຫານມັນງ່າຍໆ, ຢ່າໄປສົນໃຈຄົນທີ່ຊັງເຮົາ, ໃຫ້ສົນໃຈຄົນທີ່ບໍ່ໄດ້ຄິດຫຍັງກັບເຮົາ, ມາບວກໃສ່ກັບຄົນທີ່ຮັກເຮົາ ເປັນ 66 ເປີເຊັນ. ໝາຍຄວາມວ່າເຮົາມີຄົນຮັກ 66 ເປີເຊັນ ນັ້ນແມ່ນສຸດຍອດ. ມັນເປັນບໍ່ໄດ້ທີ່ໃຫ້ຄົນຮັກ 100 ເປີເຊັນ, ເປັນໄປບໍ່ໄດ້. ທ່ານໃຫ້ຄົນຮັກ 66 ເປີເຊັນ ແລະ ພໍ. ຄົນທີ່ຊັງເຮົາ ຢ່າໄປສົນໃຈ, ເພາະມັນເກີດມາເພື່ອຊັງເຮົາ. ທ່ານຍິ່ງເຮັດໃຫ້ຄົນທີ່ຊັງເຮົາມາຍອມຮັບເຮົາ, ທ່ານຍິ່ງທຸກ, ຍິ່ງທຸກ. ຊັງ ປ່ອຍໃຫ້ຊັງ. ຄົນເຊື່ອວ່າໃນໂລກນີ້ຄົນຈະຮັກເຮົາຫຼາຍກວ່າຄົນຊັງ. ໃຫ້ເຊື່ອໂລດ, ຂ້າພະເຈົ້າໝັ້ນໃຈວ່າຄົນຮັກເຮົາຫຼາຍກວ່າຄົນຊັງ. ນັ້ນທ່ານຢ່າທໍ້. ອັນນີ້ສຳຄັນ. ກົດຂໍ້ຕໍ່ໄປ, ຄຳແນະນຳພິເສດ. ຢ່າກັງວົນກ່ຽວກັບຄວາມຄິດເຫັນຂອງຄົນອື່ນເກີນໄປ, ໃຫ້ເຊື່ອໝັ້ນຕົນເອງ. ສອງ, ຢ່າຊັງຄົນທີ່ປະສົບຄວາມສຳເລັດ. ໂຕນີ້ສຳຄັນເດີ. ບາງຄົນຢາກປະສົບຄວາມສຳເລັດ, ແຕ່ວ່າເຫັນຄົນປະສົບຄວາມສຳເລັດມັນຊັງ, ຊັງເຂົານະ. ໄປຊັງເຂົາເຮັດຫຍັງ? ເຫັນເຂົາຂີ່ລົດຄັນງາມ ບອກວ່າ ອຸ້ຍ ມັນຄືເອົາເງິນມາແບບບໍ່ດີແຫຼະບໍນີ້? ຢ່າໄປເວົ້າ. ເບື້ອງຫຼັງເຂົາເຮັດວຽກໜັກ. ເຫັນນັກຂຽນຕົວຢ່າງ ມສ ແສງຟ້າ ຕ້ອງຈັບມືນຳ, ຂໍຈັບມືແດ່. ນັກຂຽນລາງວັນແມ່ຂອງ, ເຫັນຫຼາຍໆທ່ານ ນັກຂຽນລາງວັນຊີໄຣ, ທ່ານຕ້ອງຊົມເຊີຍ. ເຫັນຄົນມີເງິນຕ້ອງຊົມເຊີຍເຂົາ. ຢ່າໄປຄິດຊັງເຂົາ, ຖ້າທ່ານຊັງ ທ່ານບໍ່ປະສົບຄວາມສຳເລັດ. ອັນນີ້ສຳຄັນເນາະ, ກົດຂໍ້ນີ້ສຳຄັນໃດ໋. ຢ່າຊັງຄົນທີ່ປະສົບຄວາມສຳເລັດ, ເພາະວ່າຖ້າທ່ານຊັງເຂົາ ທ່ານບໍ່ເປັນຄືເຂົາ. ທ່ານຮັກເຂົາ ທ່ານຈະເປັນຄືເຂົາເນາະ. ອັນນີ້ສຳຄັນ ເປັນກົດແຫ່ງການດຶງດູດ. ຕໍ່ມາແມ່ນ ຈົ່ງສຸພາບ ເຄົາລົບຄົນອື່ນ. ທ່ານບໍ່ຈຳເປັນຕ້ອງຢຽບຄົນອື່ນໃຫ້ຕ່ຳລົງເພື່ອໃຫ້ເຮົາຂຶ້ນໄປ. ຢ່າໄປໃຊ້ຍຸດທະສາດແບບວ່າ ເຈົ້າຕ້ອງຢູ່ຕ່ຳ, ຂ້ອຍຕ້ອງຢຽບເຈົ້າຂຶ້ນເພື່ອປະສົບຄວາມສຳເລັດ. ຢ່າໄປເຮັດ. ເຮົາບໍ່ຕ້ອງທຳລາຍຄົນອື່ນ. ເຮົາປະສົບຄວາມສຳເລັດໄດ້ໂດຍທີ່ບໍ່ຕ້ອງທຳລາຍຄົນອື່ນ. ອັນນີ້ສຳຄັນຫຼາຍ. ແລະ ເກືອບສຸດທ້າຍ, ຜູ້ສຸດທ້າຍ, ຄຳເຕືອນພິເສດກໍຄື ຢ່າກັງວົນກ່ຽວກັບຄວາມສຳເລັດ. ທ່ານຄວນໄປໄກກວ່າຄວາມສຳເລັດ. ແປກບໍ່? ທ່ານຄວນໄປໄກກວ່າຄວາມສຳເລັດ. ເພາະວ່າຫຼາຍຄົນຈະຖາມຂ້າພະເຈົ້າວ່າ ຂ້າພະເຈົ້າຕ້ອງການຫຍັງໃນອະນາຄົດ? ແລະ ຂ້າພະເຈົ້າຊິບອກວ່າ ສິ່ງທີ່ຂ້າພະເຈົ້າຕ້ອງການແມ່ນຫຍັງ? ຈົ່ງເປັນຄົນທີ່ມີຄ່າ. ການໄປໄກກວ່າຄວາມສຳເລັດ ຄືເປັນຄົນທີ່ມີຄ່າ. ຄົນທີ່ມີຄ່າແມ່ນໃຜ? ຄົນທີ່ມີຄ່າກໍຄືຄົນທີ່ມີຊີວິດທີ່ມີຄວາມໝາຍ. ຄົນທີ່ມີຊີວິດຄວາມໝາຍ ຄືບໍ່ແມ່ນວ່າເຮົາດຳລົງຊີວິດດ້ວຍຕົວ ສະເພາະແຕ່ຕົວເຮົາ. ເຮົາຕ້ອງຢູ່ເພື່ອຕົວເຮົາ, ເພື່ອຕົວຄົນອື່ນ, ເພື່ອສັງຄົມ ແລະ ເພື່ອປະເທດຊາດ. ຄຳເວົ້າຂອງ JFK ຂ້າພະເຈົ້າມັກຫຼາຍ, ລາວບອກວ່າ ຈົ່ງຢ່າຖາມວ່າປະເທດຊາດໃຫ້ຫຍັງແກ່ທ່ານ, ແຕ່ໃຫ້ຖາມວ່າທ່ານເຮັດຫຍັງແດ່ເພື່ອປະເທດຊາດ? ເຮົາເຮັດຫຍັງເພື່ອສັງຄົມ? ອັນນັ້ນແຫຼະເຮັດໃຫ້ຄົນເຮົາມີຄ່າ. ເຂົາບອກວ່າເຮົາຕ້ອງເຮັດເພື່ອປະເທດຊາດ. ເປັນຫຍັງເຮົາຕ້ອງເຮັດເພື່ອປະເທດຊາດ? ຄົນເຮົາຕ້ອງເຮັດເພື່ອປະເທດຊາດ ມີຢູ່ສາມຂໍ້. ໜຶ່ງ, ເຮົາເປັນໜີ້ຕ້ອງຕອບແທນປະເທດຊາດ, ຕອບແທນສັງຄົມ. ສອງ, ມັນເປັນການຝຶກຝົນຄວາມເປັນຜູ້ນຳຂອງເຮົາ. ສາມ, ຊີວິດທີ່ມີຄ່ານັ້ນກໍໝາຍຄວາມວ່າ ຄືການຊ່ວຍເຫຼືອຄົນອື່ນ, ສັງຄົມ ແລະ ປະເທດຊາດ. ຂ້າພະເຈົ້າ, ອັນນີ້ແມ່ນຄຳເວົ້າຂອງ ອັລເບີດ ອາຍສະຕາຍ ນັກວິທະຍາສາດທີ່ມີຊື່ສຽງຂອງໂລກ, ລາວບອກວ່າ ຢ່າເປັນຄົນແຫ່ງຄວາມສຳເລັດ, ແຕ່ຈົ່ງເປັນຄົນທີ່ມີຄ່າ. ຂ້າພະເຈົ້າເວົ້າມາແມ່ນຄວາມສຳເລັດໃນຊີວິດກໍແມ່ນຢູ່, ແຕ່ວ່າຂ້າພະເຈົ້າຢາກໃຫ້ຊີວິດທ່ານຍິ່ງສູງເກີນໄປກວ່າຄວາມສຳເລັດ, ກໍຄືເປັນຄົນທີ່ມີຄ່າຂອງສັງຄົມ. ແລ້ວຄົນທີ່ມີຄ່າຂອງສັງຄົມເຮົາແມ່ນໃຜແດ່? ຂ້າພະເຈົ້າຂໍໃຫ້ບັນດາທ່ານເບິ່ງ ຜູ້ທຳອິດ ທ່ານໄກສອນ ພົມວິຫານ ຄືຄົນທີ່ມີຄ່າ. ທ່ານຈາກໂລກນີ້ໄປແລ້ວ, ຄອບຄົວລຸງໄກສອນບໍ່ໄດ້ລວຍ, ບໍ່ໄດ້ເປັນເສດຖີ, ແຕ່ເປັນຫຍັງທ່ານໄປທາງໃດເຫັນແຕ່ຮູບປັ້ນເພິ່ນ, ເຫັນແຕ່ຄຳເວົ້າຂອງເພິ່ນ. ຮູ້ບໍ່ຄຳຂວັນຂອງລຸງໄກສອນບອກວ່າໃດ? ຄວາມສຸກ ແລະ ຜົນປະໂຫຍດຂອງຂ້າພະເຈົ້າ ແມ່ນຕິດພັນຄວາມສຸກ ແລະ ຜົນປະໂຫຍດຂອງປະຊາຊົນ, ກໍຄືຂອງສ່ວນລວມ ແລະ ປະເທດຊາດ. ເຮັດເພື່ອປະເທດຊາດ. ມີເງິນ, ນັກຂຽນ, ນັກການເງິນກໍບອກເດ້, ທ່ານມີເງິນ, ສຸດທ້າຍທ່ານກໍຕ້ອງຕາຍ. ທ່ານຈະປະຫຍັງໄວ້ໃຫ້ໂລກໃບນີ້? ນັ້ນຈົ່ງເປັນຄົນທີ່ມີຄ່າ, ຈົ່ງເຮັດເພື່ອສັງຄົມ, ຈົ່ງເຮັດເພື່ອຄົນອື່ນ, ຈົ່ງເຮັດເພື່ອປະເທດຊາດ. ຄົນຕໍ່ໄປທີ່ຂ້າພະເຈົ້າຢາກໃຫ້ເບິ່ງ ທ່ານ ໂຮຈິມິນ ເພິ່ນບອກວ່າ ເພື່ອປ່ຽນແປງໂລກ ແລະ ສັງຄົມ ກ່ອນອື່ນໝົດ ສຳຄັນທີ່ສຸດຕ້ອງປ່ຽນແປງເຮົາກ່ອນ. ຂ້າພະເຈົ້າເຫັນທ່ານ ເຕີງ ສະຜິງ, ຂ້າພະເຈົ້າກໍຄິດວ່າທ່ານ ເຕີງ ສະຜິງ ກໍແມ່ນໜຶ່ງໃນບຸກຄົນທີ່ມີຄຸນຄ່າ, ເພາະວ່າຢ່າລືມເດ້ ເຕີງ ສະຜິງ ແມ່ນເປັນຜູ້ເປີດປະເທດຈີນໃຫ້ຄົນຈີນນະຫຼາຍຮ້ອຍລ້ານຄົນເປັນເສດຖີ, ເກືອບປົດຄວາມທຸກຍາກຂອງຄົນຈີນຫຼາຍຮ້ອຍລ້ານຄົນ. ຄືດັ່ງລຸງໄກສອນຄືກັນ, ເຮັດໃຫ້ເຮົາມີຢູ່ມີກິນນີ້ກໍຍ້ອນເພິ່ນເປັນຜູ້ສ້າງປະເທດຊາດປົດປ່ອຍໄດ້ກໍຍ້ອນເປັນເພິ່ນ. ນັ້ນຄືຄົນມີຄ່າ. ແລະ ຄົນມີຄ່າຜູ້ຕໍ່ໄປແມ່ນ ລີກວນຢູ. ແຕ່ກີ້ປະເທດສິງກະໂປທຸກຍາກເປັນສະລັມ, ປັດຈຸບັນນີ້ ສິງກະໂປແມ່ນຖືກມາເລເຊຍຕັດອອກໄປ, ຕັດຫາງປ່ອຍ. ລີກວນຢູໃຫ້ ເປັນປະເທດທີ່ບໍ່ມີຫຍັງຈັກຢ່າງ, ຂອງຟຣີບໍ່ມີ, ມີແຕ່ອາກາດ. ເຫຼືອຫັ້ນລະແມ່ນເອົາມາຈາກປະເທດອື່ນເບິດ, ນ້ຳກໍຊື້ຈາກມາເລເຊຍ. ຮູ້ບໍ່ ລີກວນຢູ ຕອນລີກວນຢູຈາກໂລກນີ້ໄປນະ ຄົນສິງກະໂປມີພົນລະເມືອງ 5 ລ້ານຄົນ ມີ 1 ລ້ານຄົນໄປເຄົາລົບ ແລ້ວລົດແລ່ນຜ່ານຕອນຊິເອົາໄປສົ່ງສະການນະ ຄົນຫຼາຍແສນຄົນຢືນຕາກຝົນເພື່ອໄວ້ອາໄລເທື່ອສຸດທ້າຍ. ລາວບອກວ່າໃດ? ລາວບອກວ່າ ຂ້າພະເຈົ້າບໍ່ເຄີຍເສຍໃຈເລີຍທີ່ຕ້ອງໃຊ້ເວລາເກືອບທັງໝົດໃນຊີວິດນີ້ເພື່ອສ້າງປະເທດນີ້. ຮູ້ບໍ່ວ່າໃນທີ່ສຸດແລ້ວຂ້າພະເຈົ້າໄດ້ຫຍັງ? ສິ່ງທີ່ຂ້າພະເຈົ້າໄດ້ກໍຄືປະເທດສິງກະໂປຈະເລີນຮຸ່ງເຮືອງ. ຄຳຄົມຕອນສຸດທ້າຍ, ສິ່ງທີ່ຂ້າພະເຈົ້າຢາກຈະເປັນໃນອະນາຄົດ, ອັນນີ້ແມ່ນຢູ່ໃນວັດອົງຕື້. ຂ້າພະເຈົ້າຈະເປັນໃນສິ່ງຄຳຄົມຕົວນີ້. ຢູ່ເພື່ອຕົວ, ຢູ່ຊົ່ວສິ້ນລົມ, ຢູ່ເພື່ອສັງຄົມ, ຢູ່ຄູ່ຟ້າດິນ. ຂໍຂອບໃຈ. ຄົນເຮົາເກີດມາເພື່ອໃຊ້ໜີ້ສັງຄົມ. ຢາກໃຫ້ອາຈານອະທິບາຍວ່າມັນໃຊ້ໜີ້ບ່ອນໃດເນາະ, ເຮົາເຮັດແນວໃດເພື່ອສັງຄົມ? ເຮົາຈະໃຊ້ຊີວິດຈັ່ງໃດໃນທຸກໆວັນໃຫ້ມີຄວາມສຸກ? ແລ້ວອາຈານມີເຄັດລັບໃນການພັດທະນາຕົນເອງແນວໃດ ອາຈານຈຶ່ງສາມາດເປັນນັກຂຽນທີ່ດີໄດ້ ແລ້ວກໍເປັນນັກເວົ້າທີ່ດີໆແບບນີ້ໄດ້ ແລ້ວກໍບັນລຸເປົ້າໝາຍມາເຖິງຈຸດນີ້ໄດ້? ເຈົ້າ ຂອບໃຈ.